ລິກກໍເລິກຊິເດີ. ບໍ່ຕ້ອງຂາຍໄດ໋ ຂາຍປັດຄໍຖິ້ມແຫຼະ. ແມ່ນຫຍັງເກາະ? ຂາຍໄມ້ເຮືອນ. ຂາຍໄມ້ເຮືອນບໍ່ຂາຍ. ບໍ່ຂາຍໄດ໋ ຄັນຢາກໄດ້ເງິນ ອ້າຍຈະສົ່ງໃຫ້ ໄມ້ມັນບໍ່ຂາຍເດັດຂາດໄດ໋. ນີ້ກໍເມຍໂທມາບອກເລີກ ໂຫດຂະໜາດ. ບໍ່ຕ້ອງຂາຍ ຄັນຂາຍແລ້ວເຮົາໂທຕຳຫຼວດເອົາໄດ໋ ຄັນບໍ່ມີເງິນລະ. ຄັນບໍ່ມີເງິນລະບອກ ເຮົາໂທໃຫ້ ບໍ່ຕ້ອງຂາຍໄມ້ໄດ໋. ເຈົ້າຊິເອົາຜູ້ໃດຢູ່ໃສວ່າຊິຮັບ? ເອົາມີຄູ່ແລ້ວ ແມ່ນຜູ້ໃດ ແມ່ນມົ້ງ ແມ່ນມາເດົາ. ຄັນບໍ່ຢາກຕົວະລະ ອົວເລີຍ. ໂອ້ ເຊົ້າແລ້ວ ອ້າຍຈະໄປສີເຂົ້ານີ້ ພາຫົວລະ. ໄປສີເມຍເຂົາ. ສີໃສ? ມັນວ່າເຮົາໄປລູດສີເມຍເຂົາແລ້ວ. ນີ້ ຢາກເອົາເງິນບໍ່? ເອົາ ສົ່ງໃຫ້. ອ້າວ ພໍ່ມຶງໄປຫາວະ ໄດ້ເປັນລ້ານ. ອ້າວ ຄັນສີເຂົ້າໄດ້ກໍສີເຂົ້າວະ. ໂອ້ ຈົບເລີຍ ພຸດພໍ່ມຶງ. ຄັນສີເຂົ້າໄດ້ເງິນກໍໄປສີວະ. ຈ້າແທ້. ຕຽງຢູ່ແບຮີວ່າເວົ້າເຂົາ ສີມັນໄປສີແລ້ວເດ້ ກູຢູ່ພີ້ເບິ່ງນະ ເອົາຜູ້ບ່າວມາຫຼິ້ນ ຈະໄປຕົວະເຮົາ. ເຖົ້າແລ້ວກໍຢູ່ດີໆວະ ຈະສີແລ້ວວ່າຕົວເອງຈະໄປສີເຂົາອີກ ຄິດວ່າເຮົາບໍ່ຮູ້ ເຮົາແຮ່ງຮູ້ເອ. ໂອ້ ຊິເມຍໄທອີກ ຊ້ຳອີກ. ເມຍກໍຊິເມຍໄທ ຊ້ຳອີກຕິກ ຍັງບອກໃຫ້ເຈົ້າໄປຊິເມຍໄທ. ນີ້ ຂ້ອຍຈະສົ່ງເງິນໃຫ້300,000ເດີ. ຢາກເອົາເທົ່າໃດ? ໂອ້ ໄດ້ຕະເລເຈົ້າ. ເມຍກໍ ມັນວ່າ300,000ຊື້ໄດ້ຕະເລຫຍັງ ຈະເປັນຕະເລມື້ນັ້ນລະ. ໂອ້ ເຮົາກໍເງິນເດືອນກໍບໍ່ອອກເນາະ. ແນ່ ເງິນເດືອນເຮົາກໍບໍ່ອັນນັ້ນ ເຮົາຈະເອົາໄວ້ ເຮົາເອົາແຕ່ເງິນເຂົ້າມາຊ່ວຍເຫຼືອ ເຮີ ເຮົາຊື້ໂທລະສັບແດ່ ມັນຕົກຢູ່2 ລ້ານປາຍ. ເອົາ ຂ້ອຍສົ່ງເຮີ300,000ເດີ. ຈະເອົາເທົ່າໃດ? ໂອ້ ຂາຍໄມ້ ຂາຍໄມ້ນີ້ ໄມ້ຈະປຸກເຮືອນນະ ເຂົາເອົາດິນຢູ່ພີ້ເຮີນະ. ຈະເອົາເທົ່າໃດ? ເອົາເທົ່າໃດ? ອາທິດໜ້າກ່ອນ. ໂອ້ 2 ລ້ານ ພາແມ່ພາພໍ່ເຈົ້າມາຫາວະ. ຈະເອົາຫຼາຍໆ ໂຕໄປລົມຜູ້ບ່າວຕະຫຼອດຕະຫຼອດ ຄືເຂົາສົ່ງເງິນເປັນລ້ານ2 ລ້ານ ເງິນກໍໄວ ໂອ້. ເຮືອນຈະເອົາເຮັດຫຍັງ? ເຮືອນດົກລະລາ ຈະໃຫ້ກູເອົາ ຂາຍໄມ້ເຊົ່າຫັ້ນ ຕຳຫຼວດເອົາຈະໄປໃສ່ຄຸກແຫຼະ. ຂາຍແມ່ຂາຍເຂົາມັດຄໍແຫຼະ ຂາຍໄມ້ເຮືອນຂ້ອຍນະ. ໂອ້ ພໍ່ມຶງແຫຼະ ເອີ້ນພໍ່ເອີ້ນແມ່ຊຸມມາເອົາວະ ຢາກໄດ້ຫຼາຍນະ. ໂອ້ ເຊົາຢູ່ ມີເງິນ2 ລ້ານຊື່ເດີ. ຕົວເອງຢູ່ລ້າໆ ຢາກເອົາເງິນຫຼາຍໆ ດົມຕົດກູນີ້. ເອົາເງິນ2 ລ້ານເຮີ ເພິ່ນກໍໄປຊິໄອເຂົ້າວະ ເຍາະອີເລັງນະ ປະເນຍຈິມົວ ໂຕເຍາະໂອຊີໂອຊີຊື່ ໂອແຍລໍ ກົວມາແມ່ມາຍ່ອງມາ ເປົາອາຈີ ເຍາະໂອຊີໂອຊີ. ໂຕໄປຊິໄອເຂົ້າຕາລີຕາລີ ເຈຈິຍໍ. ຄັນວ່າຍາມາ300,000 ກູວ່າ ອາຈີ ບໍ່ຕ້ອງຂາຍ ບໍ່ຕ້ອງຂາຍ. ຂ້ອຍສົ່ງເຮີ 400,000. ປ້າ ຈ້າງຜູ້ອື່ນມາຂ້າກູ. ພໍ່ມຶງແຫຼະມາຂ້າກູ ບໍ່ຢ້ານຫຼອກ. ມີເງິນຊື້ຈ້າງເຂົາເປັນຮ້ອຍປາຍລ້ານ. ຂາຍໄມ້ເຊົາຈ້າງມາຂ້າ ຂາຍໄມ້ເຊົາເຈົ້າລະຈ້າງເຂົາມາຂ້າເຈົ້າ. ໂອ້ຍ ຕາຍຄັກລະແນວນີ້ນະ. ບໍ່ຮູ້ຫຼອກ. ເຮົາຍ້າຍ ດຽວນີ້ເຮົາຢູ່ວຽງແລ້ວ. ດຽວນີ້ເຮົາຍ້າຍໄປຢູ່ວຽງແລ້ວ. ແນ່ ເປີດກ້ອງແມ່ ເປີດກ້ອງແມ່ ເປີດກ້ອງໃຫ້ເຮົາເບິ່ງ. ໂອ້ຍ ຕັ້ງໂຕະເປີດບໍ່ໄດ້. ຕັ້ງໂຕະ. ເອົາ ເຈົ້າຢາກໄດ້ເງິນ ເຈົ້າຊື້ຫຍັງ? ເຈົ້າຢາກໄດ້ເງິນ ເຈົ້າຊື້ຫຍັງ? ເຈົ້າບໍ່ມີໃຫ້ກູ. ບໍ່ມີໃຫ້ກູ. ປາດໂຕ ຕຳຫຼວດ ບອກໜ້າຕຳຫຼວດ ກູບໍ່ເວົ້າດີ. ເວົ້າບໍ່ໄດ້ຟັງເຈົ້າ ໂຕໄປຫຼິ້ນ. ເຂົາໂທມາຫາເຮົາຊຸມື້. ເປີດສຽງເດີ. ມັນວ່າແຈ້ງ ຟັງມັນລົມແຈ້ງ. ລົມໄໝ ມັນບອກຈະລົມເຈົ້າ ລົມ. ເວົ້າ ມັນຢາກລົມເຈົ້າ. ຈະລົມກ່ອນ ເອົາ. ເດີ ອ້າຍຈະສົ່ງເຮີ 400,000 ເດີ ປະຢັດກິນເດີ. ເດີ. ໄປຊີ້ຢູ່ໃສ? ຊີ້ເມຍເຂົາຢູ່ໃສ? ຂໍຟີຟາ. ຂໍເອົາເງິນເລີຍ ຄັນຂໍຟີຟາໄດ້ນະ ຂໍເອົາເງິນເລີຍ. ຄັນຂໍຟີຟາໄດ້ກໍຂໍຟີຟາເປເງິນມາເຮີ. ເຈົ້າຍັງ ແນ່ ເງິນເຮົາຫາບໍ່ໄດ້ ເງິນເດືອນເຮົາບໍ່ຮັບ ເອົາໄວ້ປີໜ້າ. ດຽວນີ້ເອົາແຕ່ເຮົາຈ່າຍເງິນເຂົາເຮີ ຄ່າຢາ ຄ່າຢາຮັບພົນເມືອງເດ້. ເຮັດຫຍັງ? ເຈົ້າ ໄປຢູ່ນຳໃຜອີກ? ຂ້ອຍຢູ່ປ່າ ເສຍ ບໍ່ມີຜູ້ຍິງດອກ ເສຍ. ຢູ່ນີ້ຈະມີຜູ້ສາວຢູ່ເຊີໂດ ມີແຕ່ຜູ້ຊາຍ ມີແຕ່ຂ້ອຍສີ່ຄົນ ຈະມີຜູ້ສາວ ມີຜູ້ສາວຢູ່ເຊີເດີ. ສຳມີແມ່ມາ ແມ່ກໍໂທມາທຳອິດວ່າຊິເອົາຜົວມາ ວ່າຈະແຍກ ຈະຍ້າຍ ຄັນບໍ່ສົ່ງເງິນມາຈະຍ້າຍ ບໍ່ມີຊື້ກິນ ມີກິນ ແລ້ວກະອັນທີສອງມາຊິຂາຍໄມ້ເຮືອນອ້າຍມຽນຫັ້ນ. ເອີ ຂາຍເບິດເລີຍ ສັງສີ 44 ແຜ່ນ 44 ມັນກໍຕົກຢູ່ 4 ລ້ານ ໄມ້ເສົາຫັ້ນປະມານປາຍ. ຈົ່ງໄວ້ຫັ້ນ ປີໜ້າລະພາກັນໄປຕ່າງມາ ລະມາປຸກເຮືອນຢູ່ນີ້ເອົາ. ແມ່ນ ຄັນມັນໂທມາບາດໜຶ່ງ ຄັນຢາກໄດ້ເງິນມັນກໍບໍ່ມີຊິ ຄັນຢາກເອົາ 300,000 ມັນສົ່ງເຮີ ມັນກໍເອົາໄວ້ຈ່າຍເດ້ ເງິນເດືອນມັນ ມັນບໍ່ຈ່າຍ ມັນຈະເອົາໄວ້ຊິ ມັນກໍບໍ່ຊື້ຫຍັງ ມັນກໍເວົ້ານຳມັນ ເອົາ ໂອ້ຍ ຄົນນີ້ເອົາຕາຍແລ້ວ ນີ້ຕົ້ນຊາດ ຄັນວ່າຈ້າງມາຂ້າມັນ ມັນວ່າເຮົາໄປຢູ່ໄທ ໄປໂລຊີເມຍໄທ ເພິ່ນວ່າ ເອີ ມັນວ່າຈະຈ້າງຟີຟາມາຂ້າເຮົາ. ມື້ນີ້ສຳຍານຟີຟາອີກ. ເອີ ເຮົາບໍ່ຢ້ານເນາະ ເຮົາບໍ່ຢ້ານເນາະ. ບອກມັນ ຄັນວ່າຟີຟາມີແທນ ຂໍເງິນ. ເອີ ຂ້ອຍບອກໃຫ້ມັນ ຄັນຟີຟາເກັ່ງ ຟີຟາເອົາເງິນມາໃຫ້ເຂົາຈ່າຍ ບໍ່ວ່າຫຍັງ. ບໍ່ໄດ້ຢ້ານ ຢ້ານໜ້ອຍໜຶ່ງ ວ່າເລື່ອງຟີຟາຢ້ານໜ້ອຍໜຶ່ງ ເມື່ອກີ້ຍຸບລົງ. ເອີ ບໍ່ຢ້ານ ວ່າຊິຂໍ ຟີຟານີ້ຄືກອງກົດໃຫ້ມັນຂັດເອົາໜ້າ ເຂົາບໍ່ໄດ້ເຮັດຫຍັງ ຜີຟ້າ ໂອ້ຍ ແລ້ວຢາເມຍກໍມື້ກີ້ນີ້ໂທມາມິດແລ້ວວ່າຂໍເລີກກັນ. ເອີ ຂໍເລີກກັນ. ໂອ້ ສະແດງວ່າເຂົາມີຜູ້ໃໝ່ແລ້ວເນາະ. ຂໍເລີກກັນ ສະວ່າ ບໍ່ເອົາ ພໍ່ ບໍ່ເອົາ. ຂໍເງິນອັນນີ້ ສະວ່າຊິຝາກໃຫ້ 300,000 ບໍ່ເອົາ ຈະເອົາເທົ່າໃດ? 2 ລ້ານ. ຈະເອົາ 2 ລ້ານ. ເອີ ປາດໂທ້ ເຮົາບອກວ່າມັນເອົາພໍ່ເອົາແມ່ມັນໄປຊອກ ມັນກໍແພງງ່າຍ. ມັນວ່ານີ້ແຫຼະ ມຶນ ໂອ້ຍ ເຈົ້າວ່າບໍ່ດີຕໍ່ເຮົາເດ້ ເຈົ້າເຮັດດີໆເດ້ ເຮົາຂໍຜີຟ້າມາຂ້າເຈົ້າເດ້. ປາດໂທ້ ຮ້າຍຂະໜາດເລີຍ. ລາວສ້າງລົມມົງກົງ. ຮະ? ສ້າງລົມມົງກົງ ເຮົາກໍໄປຢ້ານລົມ. ວ້າຍ ເອົາ ໂອ້ຍ ໄປຢ້ານຫຍັງ ມັນຄົນລະສາຍແລ້ວ. ເອີ ບໍ່ ຄັນມັນຢາກເອົາສ່ຳນັ້ນ ຄັນຢາກເອົາສ່ຳນັ້ນ ເຮົາຕິດຕົ້ນຊາດ. ມື້ນັ້ນກໍຝາກໃຫ້ 200,000 ແລ້ວເນາະ. ແທ້ ມື້ນີ້ກໍ 300,000. ເຂົາລຸໆລອງໆ ໄປຢູ່ເຮືອນຜູ້ນີ້ຜູ້ນັ້ນ ລົມຜູ້ບ່າວ ຢາກເຮີອັນນີ້ ເຮີເອົາບຸນ. ທຳໄດ້ ທຳດີກໍທຳດີໄດ້ດີ. ແຕ່ແທ້ຈິງ ຈິເອົານີ້ບໍ່ເອົາຄືນແລ້ວຕິ. ບໍ່ເອົາ. ເພາະອີກຢ່າງ ມື້ນີ້ລາວກໍໂທມາບອກແລ້ວເນາະ. ເບິ່ງ ຂ້ອຍຊິລົມເນາະ. ລົມ ຄັນຢາກເອົາ 300,000 ມັນຈະເຮີ ມັນກໍບໍ່ມີເງິນເດືອນ. ອາໂລ ແມ່ ມັນກໍບໍ່ຈ່າຍ. ເອົາເບີໃຫ້ຄົນຜີບ້າໂທມາເດ້. ຮະ ເອົາເບີໃຫ້ຄົນຜີບ້າໂທມາ. ນີ້ເອົາເບີຂ້ອຍ. ຄົນຜີບ້າກໍຍັງມີໂທລະສັບ. ເອົາເບີໃຫ້ເດ້. ໂອ້ ເອີ ມັນ ອັນນີ້ ເອົາເບີ ເບິ່ງ ກຳລັງຊິກົດໃຫ້ເດີ. ແລ້ວອັນຍາ ອັນແມ່ ອັນວ່າດຽວນີ້ອັນໄອ້ເຟືອງກໍບໍ່ມີເງິນ ມີປະມານ 300,000 ລາວເອົາຈັກ 300,000 ບໍ່ໄດ້ເນີ. ແລ້ວມັນຊື້ໂທລະສັບ 2 ລ້ານປາຍ. ບໍ່ເວົ້າໃນເລື່ອງອື່ນ. ຊິຕົວະຊະນະ ເພື່ອນີ້ນະ ເຈົ້າບໍ່ດີຈັກໜ່ວຍນີ້ນະ ບໍ່ເຊັດຈັກທີນີ້ແຫຼະ. ບໍ່ຕົວະ ບໍ່ຕົວະ ຢູ່ນີ້ລາວກໍເປັນຄົນດີແຫຼະ ລາວເປັນຄົນດີ. ຄົນຄືໄປນຳເຈົ້ານີ້ນັ້ນ ກູກໍຮູ້ແລ້ວ ກູກໍຄວາຍປ່າໄປແລ້ວ ສົ່ງໄປແລ້ວ ໄປບໍ່ໄດ້ວຽກຫຍັງ ບໍ່ໄດ້ຂີ້ຫຍັງນະ. ໂອ້ ບໍ່ໄດ້ຂີ້ຊະໄດ໋ ຢູ່ພີ້ນະໄດ້ວຽກບັກຫຼາຍໆ. ເອີ ໄດ້ວຽກຫຼາຍ ໄອ້ເຟືອງກຳຮູ້ ລາວບໍ່ໄປໃສດອກ ລາວຢູ່ບ້ານນີ້ແຫຼະ ຢູ່ນຳເຜົ່າຕົງເຫຼືອງ. ໄດ້ເງິນທາງໃດກໍບໍ່ພໍລາວກິນເດ້. ໂອ້ຍ ອັນໃດເກາະ ຢ່າບໍ່ເອົາໃນ 300,000 ນະ ລາວຊິສົ່ງໃຫ້ 300,000. ຄັນຈະເອົາມັນຈະເອົາ ຄັນຊິເອົາແລ້ວຊິເຮີ ຄັນເອົາ 300,000 ນະ. ຢູ່ຕົ້ນຊາດ ຢູ່ຕົ້ນເຮົາຢູ່ນຳເຂົາ ຕອນເຂົາຍັງງາມ. ໄດ້ຍິນບໍ່? ເອົາເງິນ 200,000 300,000 ນັ້ນ ອ້າຍໄທມີບັນຊີນີ້ຊິຕາຍ. ຄັນວ່າເອົາ 300,000 ລາວຊິໂອນໃຫ້ ລາວກໍບໍ່ມີ. ຄັນວ່າເອົາເປັນ 2 ລ້ານ ເປັນລ້ານນີ້ບໍ່ ລາວບໍ່ມີ. ໄມ້ຫັ້ນບໍ່ຕ້ອງຂາຍໃຫ້ລາວເດີ. ໄມ້ ບໍ່ມີເງິນຊື້ເຂົ້າກິນ ກູກໍຂາຍໄດ້ ພວກເອງກໍບໍ່ມີນະ. ໄມ້ນີ້ມັນເປັນໄມ້ລາວຜູ້ດຽວ ໄມ້ກູຫັ້ນເດ້. ໄມ້ເຈົ້ານຳແດ່. ມັນຢູ່ ລາວມາຢູ່ນຳກູ ມັນລາວເຮັດໄດ້ຫຍັງໃຫ້ກູ ໄດ້ແຕ່ຂ້ອຍລະວ່າ ບໍ່ໄດ້ຫຍັງນະ ມີແຕ່ໄມ້ນີ້ຊື່ໆ. ລາວກໍລະຂາຍສີ່ຕູ້ເດ້ນະ ຫ້າຕູ້ເດ້ນະ. ຂາຍເປັນພວກ ລາວຂີ້ລັກຂາຍມັນ ໄມ້ເສົາຕູ້ເຫຍົາຕູ້ໜຶ່ງ. ເອີ ຢ່າ ໃສ່ກະຢ່າບໍ່ ເຮົາຫາມາໃຫ້ລາວຂາຍຊະ ເປັນວຽກເປັນງານ. ຫ້າຕູ້ແລ້ວ ບັດສາດອານາມາຂໍເດ້ ຂ້ອຍໄປເປັນ ໂອ້ ຢ່າມັນ ເຮົາສ້າງເອົາມາເອົາບໍ່? ຂາຍ ບໍ່ຂາຍ. ຢ່າ ເຂົາວ່າບໍ່ຂາຍເດີ ລາວວ່າຊິສົ່ງໃຫ້ ໂທບອກນາຍບ້ານ ນາຍບ້ານລາວສູງ. ເອີ ຄັນຂາຍແລ້ວຊິໂທບອກນາຍບ້ານເດ້. ນຳເຮົານີ້ ຈະເວົ້ານາຍບ້ານກໍເວົ້າໄດ້ ນາຍບ້ານນີ້ມັນບໍ່ຮູ້ຂີ້ຫຍັງເດ້ ມານາຍບ້ານແມ່ນະ. ປາ ນາຍບ້ານກໍສຸດກັບນາຍບ້ານ ໂອ້ ບໍ່ຮູ້ຂີ້ຊະໄດ ສຸດກັບນາຍບ້ານ ໂອ້ ຊັ້ນເຂົາຊິ ນາຍບ້ານກູກໍກິນເຂົາແລ້ວ ນາຍບ້ານນີ້ນະ ບໍ່ມັນເປັນນາຍບ້ານຂີ້ດື້ນະ ນາຍບ້ານກໍສຸດດຽວກູເດ້ ກູກໍໄປຫາລາວທຸກມື້ ນາຍບ້ານລາວເທັງລາວໂຊ ກູກໍໄປອາໄສນຳເຂົາ ໂອ້ ບໍ່ມັນເປັນກູຢ່າລັກນະ. ນາຍບ້ານແຮງຮູ້ ຂ້ອຍເວົ້າ ນາຍບ້ານນີ້ມື້ອັນນ່າ ເຈົ້າມັນເອົາບໍ່ເພື່ອນເລີຍ ບໍ່ເພື່ອນໄປນຳເຈົ້າ ກູກໍໄປລາຍງານໃຫ້ເຂົາໝົດແລ້ວ. ເອີ ແຕ່ເຮົາກໍ ມັນເດັກບໍ່ອີເຕົ້ານະ ແຕ່ເຮົາກໍລາຍງານແລ້ວ ແຕ່ເຮົາກໍມີບັດມີໃບແລ້ວ. ເອີ ນາຍບ້ານລະວົງເລີຍ. ອັນໃດກໍປົງເລີຍ ເຊັງເລີຍ. ບໍ່ເພື່ອຢ່າຊົ່ວຢ່າວົງໄປໃຫ້ນາຍບ້ານກໍວົງເລີຍ ກູບໍ່ຍອມຈະໜ້ອຍແຫຼະ. ບໍ່ ຄັນອັນນັ້ນ ເຈົ້ານີ້ກູຂາຍເລີຍ. ບໍ່ ຄັນ ບໍ່ສົ່ງເງິນມາແລ້ວ ກູຈະບໍ່ໄດ້. ອ້າວ ລາວວ່າກໍຊິສົ່ງ ວ່າຊິສົ່ງ 300,000 ແຕ່ວ່າຄັນເປັນ 2 ລ້ານນີ້ລາວບໍ່ມີ. ເຂົ້າຫຍັງ ເຂົ້ານີ້ດີນີ້ມັນລູກເຈົ້າຫ້າພັນແລ້ວ. ເອົາແມ່ນຫຍັງບໍ່ຊອກໄປຢູ່ລາວ. ກູກໍມີລູກມີຫຼານເດ້ ກູກໍຢ່າໄປສັດຢາໂອ້. ມັນເຈັບແຂນກູນະ ເພື່ອມັນເຮັດຜີມາດຽວແລ້ວດຽວນີ້ນະ. ໂອ້ຍ ມັນມີພໍເຮັດດອກ ເຈົ້າກໍຄຶດໄປສູ່ມົວຫຼາຍ ບໍ່ມີດອກ ລາວບໍ່ເຮັດ ລາວຄົນດີ ລາວອີພີ ລາວຊອກຢາປົວຄົນ. ເຈົ້າບໍ່ຮູ້ ເຈົ້າຮຽນຮູ້ນະ ຕົວເງິນນັ້ນຈັ່ງເຕົ້າຮູ້. ຢ່າ ຂາຍຊະ ຂ້ອຍຊິຊອກຊ່ວຍເຈົ້າມາ ເລື່ອງໄມ້ເຮືອນນະ. ປະຫວັດສາດມາຂໍນະ ເຮົາບໍ່ຢາກຂາຍປະຫວັດມາຂໍ. ເຂົ້າລູກນັ້ນ 30,000 ເລີຍນະ. ອ້າວ 200,000 300,000 ບໍ່ໄດ້ ໄດ້ສ່ຳໃດກະດີກວ່າ ເຈົ້າກະຍັງບໍ່ສົ່ງໃຫ້ລາວ ລາວສົ່ງໃຫ້ເຈົ້າ. ລາວກໍໄປຫາເງິນເດ້ ລາວມາຢູ່ນັ້ນ ກູສົ່ງໃຫ້ມາເທົ່າໃດ ຄືກູໄປຫາເງິນນະ. ກູຫາເງິນ ກູຕ້ອງສົ່ງມາໃຫ້ ກູສົ່ງ ບໍ່ແມ່ນແຕ່ກູຊິສົ່ງເອງເດ້. ເຈົ້າມາຢູ່ນຳອ້າຍເຟືອງບໍ່? ຂ້ອຍຊິໄປຮັບເອົາ ໄປຢູ່ບ່ອນລາວມາຫາເງິນນຳລາວ ແລ້ວຂ້ອຍຊິໃຫ້ເຈົ້າເດືອນລະສ່ຳອັນອ້າຍເຟືອງ ມາບໍ່? ມາບໍ່? ຂ້ອຍໄປຮັບເອົາເຈົ້າ ຂ້ອຍຊິມາຮັບເອົາເຈົ້າ ເຈົ້າມາຢູ່ນຳບໍ່? ມາຢູ່ນຳບໍ່? ຂ້ອຍໄປຮັບເອົາເຈົ້າ. ມັນມີວຽກໃຫ້ບໍ່? ມີ ຄະແລມ ຄະແລມຊິເຮັດ ນອນກິນ ເອີ ກິນມີວຽກຫຍັງ? ມາບໍ່? ຂ້ອຍຊິໄປຮັບ ແລ້ວບໍ່ໃຫ້ກິນຢາມ້າເດີ ເຊົາເດີ ກິນຢາມ້າເດີ ຄັນມາຢູ່ນຳຂ້ອຍເດີ. ບໍ່ ກູໄປແລ້ວ ກູຕ້ອງໄປຂາຍຢາມ້າຄືໃດ. ໂອ້ຍ ເຈົ້າຊິມາຂາຍຢາມ້າ? ໂອ້ ບໍ່ເອົາແລ້ວແນວນີ້ນະ. ກູໄປຢູ່ນຳນະ ກູຂາຍຢາມ້າ. ໂອ້ ບໍ່ໄດ້ແນວນີ້ນະ ບໍ່ເອົາ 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 ບໍ່ເອົາ. ຂາຍຢາມ້າໃຫ້ທຸກຄົນ ອັນຢູ່ບ້ານເຈົ້າຢູ່ນະ. ປ້າ ໂຫດຂະໜາດ. ໝູ່ລາວຄູ່ອັນນັ້ນ. ຢ່າ ຊິມາບໍ່? ແລ້ວຊິໄປຮັບເອົາ ມາເຮັດວຽກນຳຂ້ອຍບໍ່? ແລ້ວຢາມ້າບໍ່ໃຫ້ເອົາມາ? ບໍ່ມີເນາະ ມີເງິນ. ເອີ ພວກບໍ່ຕິດຕົວ ບໍ່ຢາກມາຢູ່ນຳເພື່ອນ. ບໍ່ ເອົາ ເວົ້າຄວາມຈິງ ຄັນຢາກມາກະມາຢູ່ນຳພວກ ກະຊິໄປເອົາ ໄປບໍ່? ຊິໄປຮັບ ມາບໍ່? ກິນຊື່ ຢ້ານລາວບໍ່ຕິດຕົວມາ ຢູ່ນຳກັນມັນມີຜິດກັນຕະຫຼອດນະ. ບໍ່ ມາຢູ່ນຳຂ້ອຍແລ້ວຂ້ອຍຊິເບິ່ງ ບໍ່ໃຫ້ຜິດກັນ. ຄັນວ່າທຸກວ່າຍາກແລ້ວມາຢູ່ນຳພວກເນາະ. ດິນເຂົາ ມາຢູ່ນຳກັນແລ້ວຜິດກັນຕະຫຼອດ ເຂັນກັນຕະຫຼອດ ເພື່ອນມັນບອກ ດິນຈະເອົາເຮີຊິ ດິນຢູ່ ດິນຊິເອົາເຮີເນາະ. ມາຢູ່ບໍ່? ມາຢູ່ ມາໃຫ້ລ້າໆນີ້ແຫຼະ ບໍ່ຊື້ແຫຼະ. ມາບໍ່? ເຮືອນປຸກເຮີຊິ ເຮືອນກະຊິປຸກເຮີ ເອົາໄມ້ຫັ້ນມາປຸກເຮືອນເນາະ. ມາຢູ່ນຳລູກເດີ ຢູ່ບໍ່? ກູຍັງມີລູກ ມັນຍັງມີລູກນ້ອຍຢູ່ເຮືອນ. ໂອ້ ລູກກະເອົາມາເລີຍ ບໍ່ເປັນຫຍັງ ເອົາມາໝົດເລີຍ. ລູກເຮັດວຽກໄດ້ໝົດ ລູກເຮັດວຽກໄດ້ໝົດແລ້ວກະເອົາມາເລີຍ. ມາບໍ່? ຊິໄປຮັບ. ໂອ້ ຕອນນີ້ກໍລົງ ລົງດີໆ ມັນວຽກຫຍັງເຮັດເດ້? ອ້າວ ກະເຮັດ ໂອ້ ເຮັດໄຮ່ເຮັດນາຄືຢູ່ບ້ານຢູ່ເຮືອນຫັ້ນແຫຼ້ວ. ເຮັດແນວໃດ? ຖາມເບິ່ງ ເອີ ຖາມດີໆເດີ. ເອີ ຖາມດີໆ ແລ້ວມາພີ້ມາເຮັດວຽກໄດ້ ບໍ່ແມ່ນມານອນ ມານັ່ງກິນໄດ້ ເພາະເຮັດວຽກໄດ້ເງິນເດືອນເດ້. ແຕ່ລະມື້ນີ້ຕ້ອງໄດ້ເຮັດວຽກ ຮອດຍາມເຮັດແລ້ວຕ້ອງເຮັດເດີ. ບໍ່ແມ່ນມານອນລ້າໆໄດ້ ແລ້ວຊິໄດ້ກິນເງິນໄດ້ ບໍ່ແມ່ນ. ມາເຮັດວຽກໄດ້ ແລ້ວຢ່າມາ ແມ່ນ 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 ແລ້ວຢາມ້າຫັ້ນບໍ່ຕ້ອງເອົາມາໄດ້ ເອົາມາເອົາຕຳຫຼວດຈັບກໍ. ໂອ້ ບໍ່ເອົາ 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 ນັ້ນນະ. ມັນວ່າຕົວະ ໂອ້ ບໍ່ຮັບ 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 ນັ້ນນະ ບໍ່ເອົາ ບໍ່ເອົາ ບໍ່ເອົາ. ເອົາ ເບິ່ງ ຈົດເອົາເບີອ້າຍເຟືອງໄວ້. ບໍ່ ເອົາໃຫ້ເພື່ອນ ເພື່ອນໂທມາກໍໄດ້ແລ້ວ. ເອີ ເອົາ ເອົາ ຂ້ອຍບໍ່ຮູ້. ບໍ່ ຊິໂທ ຊິໂທໃຫ້ເດີ ຊິໂທໃຫ້. ເອີ ນີ້ໃຫ້ເພື່ອນ ແລ້ວເພື່ອນໂທມາກໍໄດ້ ກໍເຂົ້າດຽວນີ້ ໂທລະສັບ ເອົາລູກຊາຍກູກໍຊື້ໂທມາແລ້ວ. ເອີ ເອົາ ໂອເຄ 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 ໄດ້ ໄດ້ ໄດ້. ເອົາເບີນີ້ໃຫ້ລາວ ລາວໂທມາແລ້ວກໍເຂົ້າເລີຍ. ເອີ ບອກຈະໃຫ້ລາວໂທເດີ. ມີເຟສກໍໄດ້ ມາຕັ້ງເຟສມາແລ້ວ ຈະໄດ້ອິນບໍ່ລູກຊາຍເອົາເຟສ. ບໍ່ມີ ບໍ່ໃຫ້ຕັ້ງເຟສນະ ຜູ້ໃດມາຢູ່ນີ້ບໍ່ໃຫ້ຕັ້ງເຟສ. ເຟສໃຜກໍບໍ່ຕັ້ງວ່ານະ. ກໍມັນຢູ່ນຳເຜົ່າຕົງເລື່ອງ ມາຢູ່ນຳຄົນປ່ານີ້ ເຂົາບໍ່ໃຫ້ຫຼິ້ນເຟສ ຫຼິ້ນເຟສແລ້ວມັນບໍ່ໄດ້ວຽກ. ບໍ່ຕັ້ງເຟສ. ເອີ ບໍ່ຕັ້ງເຟສ ມັນເອົາມີຫຍັງ? ເອົາ ຈະເອົາຫຍັງ? ຟັງແຕ່ເພງ. ຟັງແຕ່ເພງໂທ. ເອີ ຟັງແຕ່ເພງ ຟັງແຕ່ເພງກໍຖ່າຍຮູບ ຜູ້ໃດເຮັດແນວບໍ່ດີ ຜູ້ໃດຂີ້ລັກກໍຖ່າຍວິດີໂອມາສົ່ງໃຫ້ຂ້ອຍ ຂ້ອຍກໍສົ່ງໃຫ້ຕຳຫຼວດ. ໂອ້ ເປັນແລ້ວໃດ໋ ດຽວນີ້ບັກເກັ່ງ ລາວຫຼິ້ນຄອມຫຼິ້ນຫຍັງເປັນໝົດແຫຼະດຽວນີ້ນະ. ເກັ່ງບໍ່ເກັ່ງ ເກັ່ງຊິໄດ້ໂທລະສັບ ຖ່າຍບໍ່ໄດ້ໂທລະສັບ ມັນໂທໄປຫາຜູ້ນີ້ ໂທໄປຫາຜູ້ນັ້ນ. ບໍ່ ບໍ່ຮູ້ ໂທໄປຈະໄດ້ເງິນໝົດລະລະ. ບໍ່ ຊອກຫາເລື່ອງຫຼາຍມີດອກຊັ້ນນັ້ນນະ. ເອີ ກູເວົ້າແຕ່ກີ້ລາວຢູ່ນຳກູນະ. ໂອ້ ວ່າ ໂອ້ ວ່າແຕ່ກີ້ຕອນຢູ່ນຳກັນ. ດຽວນີ້ແທ້ບໍ່ເປັນແລ້ວ ດຽວນີ້ດີແລ້ວ ດຽວນີ້ນະ. ເອີ ອັນນີ້ມັນບໍ່ແມ່ນແຕ່ລາວດຳທູນະ ລາວບໍ່ຮູ້ນະ ລາວບໍ່ ເດີ ມັນໂທໄປຫາເຂົາ ລາວບໍ່ຮູ້ ມັນໂທຫາລາວເງິນໝົດລະລະນະ. ແມ່ນຕັ້ງໂຕຕິ ຕັ້ງໂຕ ໂທລະສັບເຂົາ ຕັ້ງໂຕ ຕັ້ງໂຕ. ເອົາເບີໃຫ້ລາວແລ້ວ ກູຊິລົງເດ້ ມີວຽກລົງດີໂລ. ລົມໜ້ອຍໜຶ່ງກ່ອນ ເອົາ ເຮັດຫຍັງນະ ມີວຽກຫຍັງ? ມັນລົງບໍ່ລຳບໍ່ລວຍ ມັນເມື່ອຍແລ້ວ ກູບລັອກແບບນີ້ນະ. ໄປຊິໄອ້ເຂົ້າ. ຄືເຈົ້າບໍ່ລົງດີມັນ ກູບໍ່ມີມືຢາກຖາມເຈົ້າແຫຼະ. ໂອ້ ບໍ່ຖາມກໍໄດ້. ມີຫຼານມີພີ່ນ້ອງບໍ່? ຢາກໄດ້ເພິ່ນເດີກໍເອົາໄປຊະ. ນັກອາຍເຮົາໄທບ້ານເດ້. ຕົວເອງໄປທ່ຽວນະອາຍເຂົາແທ້ ຄັນຢູ່ເຮືອນຕົວເອງຈະນະອາຍເພິ່ນເດີ. ເຈົ້າບໍ່ໃຫ້ ເຈົ້າບໍ່ໃຫ້ດີນະ ເຈົ້າເຮັດແຕ່ມີເສຍນະ ນັກອາຍເສຍປຽບໄທບ້ານເຂົາ. ເຮັດຫຍັງກໍໃຫ້ດີເດ້ ເວົ້າຫຍັງເວົ້າດີເດ້ ໄທບ້ານໄທເມືອງເຂົາເຫັນກໍຮູ້ເດ້ ໃຫ້ມັນຖືກໃຈໝົດທຸກຄົນເດ້ ບໍ່ມັນຖືກໃຈເຈົ້າຜູ້ດຽວນະ. ເຈົ້າໄດ້ທາງດີເຂົາກໍບໍ່ຮູ້ທາງດີນະ ຜູ້ໃດກໍຢາກໄດ້ທາງດີນະ. ເອົ້າ ເຂົາຊູຫຍັງ ສູ່ຄົນສູ່ຢູ່ໄກ ຈະຮູ້ທາງດີທາງຊົ່ວ ເຮົາເຮັດດີເຈົ້າຈະຮູ້. ແຕ່ສົມມຸດມື້ນີ້ ຄືມື້ນີ້ເຮົາໄປນອນຢູ່ໂຮງພັກ ຫາມາຮອດດຽວນີ້ ເຈົ້າຈະຮູ້. ຄືເຈົ້າວ່າເຈົ້າຄືທາງຍາກທາງດີແລ້ວ ໄດ້ໄວທີ່ສຸດເດ້ ຈະເອົາທາງຍາກອະ ຈະເອົາທາງຍາກ ເພິ່ນຢາກເອົາທາງດີ ຈະເອົາທາງຍາກ ມັນເອົາທາງຍາກ ຈະໄປເຮັດຫຍັງຫາເງິນ ເສຍຄົວຢູ່ເຮືອນດີກວ່າເດ້. ເຈົ້າບໍ່ຢາກເອົາທາງດີ ເຈົ້າຢາກເອົາທາງຍາກ ເຈົ້າຢາກຕາຍບໍ່ມີບຸນເສີ ຢາກຕາຍບໍ່ມີລູກມີເມຍເບິ່ງກະ. ລຸ້ນພັນເທບ ອັນນີ້ມັນຈະຕາຍ ບໍ່ຕາຍ ຕົກກົກໄມ້ກໍຍັງບໍ່ຕາຍ ເຈົ້າກໍເຫັນ ໄປໂຮງໝໍໄຊຍະເຂົາກໍບໍ່ຮັບ ໄປນ້ຳປຸ້ຍເຂົາກໍບໍ່ຮັບ ຍັງບໍ່ຕາຍ ເຈົ້າກໍເຫັນ. ອ້າວ ຄັນເຖົ້າມັນກໍຕາຍແທ້. ນ້ອງນົກ ນ້ອງນົກ ໄປເອົາບຸນຫຼອດໄປນຸ່ງເຄື່ອງໄປ. ແນ່ ອ້າຍສົ່ງເງິນໄປເຮີ ແນ່ ເງິນເດືອນອ້າຍບໍ່ຈ່າຍ ເງິນເດືອນອ້າຍບໍ່ຈ່າຍ ອ້າຍຈະຈົ່ງໄວ້ ປີໜ້າຊື້ຍົນ. ແນ່ ຖາມຫຍັງ ເບິ່ງເວົ້າດີໆ ຢາກຢູ່ ຢາກໄປຢູ່. ແທ້ ເຕັງເຮືອເຂົາຍົກຂາ ມັນກໍເຈັບ ໂອ້ ເຕັງເຮືອເຂົາຍົກຂາ ຄືເຮົາຍົກ ເຈັບ ໂອ້. ເຮົາມັນເຕັງເຖົ້າ ເຮົາຄ່ອຍຍົກ ເຕັງເຮືອເຂົາຍົກຫຼາຍ. ເອົາ ເຕັງວ່າເຕັງເຈັບຂາ ເຕັງເຮືອເຂົາຍົກຂາແບກ ມັນເຈັບ. ບໍ່ແນ່ ສົ່ງ 300,000 ຊະ. ຢາກໄດ້ບໍ່ 300,000? ຜິດໂດນ ຈະມາເອົາ. ເຈົ້າກໍຍັງກໍ ມັນວ່າ ອັນນ່າ ຂ້ອຍຊິເອົາຕຳຫຼວດມາສົ່ງມາເອົາຂ້ອຍ ຂ້ອຍຢູ່ນີ້ໄປທ່ຽວ ໄປຊີ້ເຂົ້າ ເຮັດໃຫ້ຕົວເອງເຈັບ. ແນ່ ຄັນຢາກໄປຢູ່ ແນ່ ຄັນເຈົ້າຢາກມາ ຄັນເຈົ້າຢາກມາຢູ່ນີ້ນະ ກໍມາ ວຽກບໍ່ມີຫຼາຍດອກ. ໂອ້ ພີ່ວ່າ ເອົາ ມື້ໜຶ່ງຂ້ອຍປິດໂທລະສັບ ເວົ້າຫຼາຍ ຂ້ອຍບໍ່ມັກຄົນເວົ້າຫຼາຍ. ມາບໍ່ ມາຢູ່ນຳຂ້ອຍ. ຢາກມາລະມາ ເວົ້າມາຊິ ກໍຈະໄປຮັບ. ຄັນບໍ່ມາລະຢາກເອົາຜູ້ໃດລະເອົາຢູ່ ກູບໍ່ຕ້ອງການແຫຼະ. ໄມ້ເຮືອນຫ້າມຂາຍ ບໍ່ຕ້ອງເຕາະຈັກເຫຼັ້ມໃດ. ຄັນວ່າ ຄັນຂາຍໄມ້ເຮືອນ ດຽວນີ້ຂ້ອຍໂທໄປຫານາຍບ້ານກັບຈຸອັນນັ້ນ. ເຈົ້າເດ້ ເຈົ້າເດ້ໂທມາບອກວ່າຂ້ອຍຈະເອົາຜົວໃໝ່ ເຈົ້າເວົ້າກ່ອນເດ້ວ່າຊີ້. ເຈົ້າວ່າຕົວເອງຈະເລືອກຂ້ອຍ ເລືອກກໍເລືອກ ຂ້ອຍຢາກໄດ້ໃຫ້ເລືອກມື້ນີ້ ກູຕິເຈີ. ຂ້ອຍຈະໄປເອົາຄົນໄທດຽວນີ້ ເຂົານີ້ ຄັນເຈົ້າມີອັນນ່າ ສຳພາດໜ້າຈໍນະ ເຈົ້າເບິ່ງ ເຂົາຊ່ວຍຂ້ອຍເທົ່າໃດ. ຂ້ອຍບໍ່ຢາກເບິ່ງ ກູພຽງແລ້ວ ເບື່ອຈົນຕາແລ້ວ. ເບື່ອຈົນຕາ. ເອົ້າ ຄັນຊື້ແລ້ວກໍຢ່າ ໂຕໄປຊີ້ເຂົ້າແລ້ວກໍຢ່າຊະ ແຍກກັນອອກໄປ ເອົາເພິ່ນເອົາ. ກູບໍ່ສົ່ງແລ້ວເງິນໂຕນີ້ ກູໄປຊີ້ຜູ້ສາວຊະ 300,000 ກໍໄດ້ 4 ບາດໜຶ່ງແລ້ວເດ້. ຢາກໄດ້ລະໄປຊອກເອງ. ບໍ່ຂາຍ. ຂາຍ ຂ້ອຍຈະ ດຽວນີ້ຂ້ອຍໂທຫານາຍບ້ານ. ໂອ້ ອ້າຍ ຂາຍແລ້ວກໍແລ້ວນະ ຊອກມາໃໝ່ຊະ ມັນຫຍຸ້ງຍາກໃຫ້ແທ້. ໄປເຮັດຄລິບຢູ່ໃນປ່າ ຫາເງິນຊື້ໄປແທ້ ໄປ ອ້າຍ ຂາຍເລີຍຊະ ຂາຍເລີຍຊະ ມັນເປັນເລື່ອງເປັນລາວໄປ ຂາຍຊະ ຂາຍຊະ. ນີ້ ຂາຍໝົດເລີຍຊະ ຂ້ອຍຊິຊ່ວຍເຈົ້ານະອ້າຍ ຂ້ອຍຊິຊ່ວຍເຈົ້າໄປ. ມັນຍາກແລ້ວນະ. ເຈົ້າ ນີ້ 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 ຄັນເຈົ້າຈະຂາຍກໍຂາຍໄມ້ເສົາສັ້ນຫັ້ນ ແລ້ວໄມ້ 5 ຄູນ 15 ແລ້ວກໍສັງກະສີ ແຕ່ຂ້ອຍບໍ່ ເພິ່ນຂາຍແລ້ວກໍຕິດຄຸກເລີຍແຫຼະ ຄັນເພິ່ນຊື້. ຢ່າລະ ແລ້ວຕອນນີ້ເຈົ້າຢາກເອົາ ເຈົ້າຢາກເອົາ ເພິ່ນເອົາຊະ ຂ້ອຍກໍບໍ່ສົນໃຈລະ. ຂາຍເລີຍ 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 ຂາຍເລີຍ. ແລ້ວເຮົາແຍກກັນມື້ນີ້ໄປເດີ ເງິນຂ້ອຍກໍບໍ່ສົ່ງແຫຼະ ສັງກະສີບໍ່ຕ້ອງຂາຍເດັດຂາດ. ຂາຍເລີຍບໍ່ເປັນຫຍັງ. ເຈົ້າຈະ ເຮົາມາຄິດໄລ່ ເຮົາໄປກັບບັກໄກໆ ໄປກັບບັກໄກໆ ຂາຍເລີຍ ນ້ອງຊິຊ່ວຍ ມາ. ແນ່ ເອົາໝົດເລີຍຊະ. ແນ່ ຂາຍເລີຍຊະ. ແນ່ ຄັນສັງກະສີນີ້ເຈົ້າບໍ່ຕ້ອງຂາຍ ຄັນເຈົ້າຈະຂາຍລະ 5 ຄູນ 15 ໄມ້ເສົານີ້ຈະຂາຍໝົດກໍຂາຍ ແລ້ວເຮົາເຊົ່າກັນເລີຍ ບໍ່ຕ້ອງເອົາກັນອີກເດີ. ເງິນຂ້ອຍກໍບໍ່ສົ່ງແລ້ວ ໂທຂ້ອຍກໍບໍ່ໂທຫາແລ້ວເດີ. ເລີກກັນແລ້ວ. ປາດໂທ້ ເລີກກັນມື້ນີ້ ເລີກກັນແລ້ວ. ໄມ້ເສົາໄມ້ເຮືອນນີ້ຂາຍໝົດຊະ ບໍ່ຕ້ອງຂາຍແຕ່ສັງກະສີ. ໂອ້ຍ ຂາຍເລີຍນະອ້າຍ ປະໂດນມັນກະດົກ. ຂາຍໂລດ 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 ນ້ອງອີຊອກ ນ້ອງອີຊ່ວຍຊອກນະ. ໄດ້ ໄດ້ ຂາຍໝົດກໍໄດ້ຊະ. ຂາຍໝົດ ແຍກກັນ ແລ້ວໄມ້ເຮືອນນີ້ ທັງສັງກະສີ ທັງແມ່ນຫຍັງ ຂ້ອຍໃຫ້ເຈົ້າໝົດ ແລ້ວເຮົາເຊົ່າກັນ. ມອບສິດໃຫ້ຊະ. ຂ້ອຍໃຫ້ເຈົ້າໝົດຊະ ແລ້ວເຮົາເຊົ່າກັນ ແລ້ວເຊົ່າກັນເລີຍ. ມື້ອື່ນຂ້ອຍຈະໄປແຕ່ງເອົາເມຍ. ໄປລົມຫົວໜ້າຊະ. ອາໂລແມ່. ບໍ່ ມັນຂາຍຊະ ຂາຍແລ້ວເຮົາເຊົ່າກັນ. ອາໂລແມ່. ໄດ້ຍິນແລ້ວ ໄດ້ຍິນແລ້ວ. ມັນຂາຍ ຂາຍ. ເດີ ເພື່ອເວົ້າສ່ຳນີ້ລະ ບໍ່ເອົາໃຈເພື່ອເດີ. ແນ່ ແນວນີ້ເດີ ຂາຍກໍຂາຍເຢີເດີ ຂາຍກໍຂາຍຊະ ບໍ່ເປັນຫຍັງເດີ. ລາວຈັ່ງໃດກໍຕັ້ງເນື້ອຕັ້ງຕົວເບິ່ງລູກເບິ່ງຫຼານຫັ້ນ. ແລ້ວເຈົ້າກັບໝໍເຟືອງນີ້ບໍ່ເອົາກັນແລ້ວແມ່ນບໍ່ດຽວນີ້ນະ? ມັນໄປເອົາຜູ້ເມືອ. ເພື່ອວ່າບໍ່ເອົາລະ ກູກໍບໍ່ເອົາແທ້ ໂອ້ ມື້ນີ້ນະ. ຄັນເຈົ້າຂາຍໝົດກໍຈຳເປັນແຫຼະ ເພາະມັນບໍ່ມີອັນຊິຢູ່ກິນນຳກັນເດ້. ແມ່ເຮືອນເຈົ້າຂາຍໝົດແລ້ວກໍຈຳເປັນແຫຼະ ໄປຢູ່ມັນຊິຢູ່ໃສ ດິນກໍບໍ່ແມ່ນດິນເຮົາແລ້ວເນາະ. ເຈົ້າຂາຍໝົດແລ້ວກໍ ຄືມັນເພື່ອສົ່ງເງິນມາລະກູຈົ່ງ ບໍ່ສົ່ງເງິນມາກູກໍຢາກກິນເຂົ້າກິນນ້ຳເດ້ ກູກໍມີກິນເຈັບມີເປັນ ກູຢ່າໄປສັນຍາເດ້. ຢ່າ ມັນເວົ້າມາລຳມາລວຍໃຫ້ກູເດ້ ກູກໍຮູ້ວ່າມັນບໍ່ ມັນເມຍລາວ. ອັນນັ້ນບໍ່ ອັນນັ້ນບໍ່ ຢ່າ ຜົວຕົວເອງເປັນບໍ່ເວົ້າມາລຳມາລວຍສ່ຳນີ້ເດ້ ອ້າຍ ສົ່ງໃຫ້ມັນ. ຢ່າ ນ້ອງເອີຍ. ຢ່າ ແລ້ວດຽວນີ້ ຄັນວ່າບໍ່ຂາຍໄມ້ນີ້ ລາວຊິສົ່ງໃຫ້ 400,000 ເອົາບໍ່? ຄືວ່າສົ່ງເງິນມາ ກູໄປສັນຍາເຂົາຊິລົງເດ້ ກູກໍເຈັບຂາເຈັບແຂນ. ໂອ້ ເທົ່າໃດ 400,000 ເນາະ? ກູກໍເຈັບຂາເຈັບແຂນ. 400,000 ເນາະ? ສັນຍາເດ້. 400,000 ເນາະ? 400,000 ເນາະ? ເອົາບໍ່ 400,000 ລາວຊິສົ່ງສີ່ ສົ່ງ 400,000 ມາກະເສີມ ກູໄປເຊີຊິລົງມີສັນຍາ. ໂອ້ ກູໂທຫາ ບໍ່ເວົ້າດີເດ້ ເວົ້າມາລຳ. ແຕ່ວ່າໄມ້ ຄັນແນ່ ຄັນສົ່ງເງິນ 400,000 ແລ້ວບໍ່ຂາຍເດີໄມ້ເດີ. ສົ່ງເງິນມາກູກໍຈົ່ງ. ເອົາເບີບອກມັນ. ບໍ່ສົ່ງແລ້ວກູກໍຈົ່ງ ບໍ່ສົ່ງແຕ່ກູຂາຍແທ້. ໂອ້. ເອົາ 400,000 ເດີ 400,000 ເດີ ແລ້ວບໍ່ຂາຍເດີໄມ້ເດີ. ແລ້ວເອົາເບີອັນນັ້ນໃຫ້ເຂົາໂທຫາຂ້ອຍແດ່ ເບີ WhatsApp ຫັ້ນນະ ໂທຫາຂ້ອຍແລ້ວສົ່ງເລກບັນຊີໃຫ້ແດ່. ໂອ້ ບັນຊີທີ່ກໍສົ່ງມາໃຫ້ເຈົ້າແລ້ວນີ້ ບໍ່ມີນະ. ເບິ່ງໂຕໃດ ໃຫ້ເຂົາສົ່ງມາໃໝ່ ມັນເບີຂ້ອຍມັນຫຼາຍຄົນໂທ. ແລ້ວເອົາເບີແຂວງໃຫ້ລາວ. ຫາແດກເດີ. ເວົ້າໃຫ້ເພື່ອເດີ ຄືຢາກເລີກກັນລະສົ່ງເງິນ 400,000 ມາລະເລີກມື້ນີ້. ວ່າຊັ້ນໃດກໍ ບໍ່ຢາກເລີກກັນລະສົ່ງເງິນມາ. ສົ່ງໃຫ້ປຳບາບ ເອົາພຸ້ນ ຢ້ານບາບ. ມັນເວົ້າມາລຳມາລວຍໃຫ້ກູຊະນະ ກູບໍ່ຮູ້ ກູຊະນະລວຍເດີ. ແນ່ ບັດເຂົາຊິປະແທ້ລະ ໃຫ້ກໍເຊົາລີລະແນວນີ້ແຫຼະ. ສົມຄົນນີ້ເລີກກັນມັນເລີກງ່າຍເລີຍ ໃນບ້ານກໍຈະຕັ້ງໂທບໍ່ມີເບີ ເອົາກັນບໍ່ມີເບີ ປະປັບຈູງ ໄດ້ໃຫ້ເລີກກັນກໍເລີກງ່າຍ ບໍ່ຍາກ. ເລີກຫັ້ນແຫຼະຄັກ ເຮົາບໍ່ມັກ ແລ້ວເຮົາເຫັນຜູ້ສາວງາມແລ້ວ. ມີເວົ້າວ່າເລີກ ເລີກກໍສົ່ງເງິນມາໃຫ້ກູກ່ອນເດ້. ສົ່ງມາ. ເອົາ ເຂົ້າແຫຼະ ແຂ້ວບໍ່ມີ. ເອົາ. ຂ້ອຍນັ້ນບ້ານ ສົ່ງເງິນ ອັນນີ້ຂ້ອຍສົ່ງໃຫ້ຕຳຫຼວດ ສົ່ງຄືວ່າຕອນຕົວເອງເຈັບ ມັນເອົາຢາໄປອົບ ແລ້ວກໍມັນຈູງຫົວຕົວເອງຂຶ້ນມາ ລອດຕາຍ. ອັນນີ້ ເອົາຈັ່ງຊີ້ຊະ ເອີຍ ຍຸງຂະໜາດເນາະ ພີ່ນ້ອງເອີຍເນາະ ເອີຍ ຍຸງ ຍຸງ ຍຸງ. ຂ້ອຍບໍ່ເອົາ. ເບິ່ງ ຊັ້ນກະ ສະໄດ ເງິນຢູ່ໃນບັນຊີມີແຕ່ 200,000 ໜຶ່ງດຽວນີ້ນະ ເງິນນ້ອງບໍ່ມີນະດຽວນີ້ນະ ເຫັນນະ ບໍ່ວ່າ ເອີເວີຍ ຢ່າເບິ່ງອັນ ຊັ້ນເຈົ້າເບິ່ງ ມື້ນີ້ອະນຸຍາດໃຫ້ເຈົ້າເອົາລົດ ໂອ້ຍ ເນາະ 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 ເບິ່ງ ອ້າຍ ເນາະ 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 ເບິ່ງ ມັນຊິພາອອກໄປໂອນຢູ່ນອກຊັ້ນນະ ໂອນເທົ່າໃດ? ເງິນຂ້ອຍເອົາເງິນສົ່ງ 400,000. ເຈົ້າຊິສົ່ງ 400,000. ຂ້ອຍບໍ່ມີບາບ ຕອນມັນຮັກຕົວເອງ ຕົວເອງເຈັບ ມັນຍູ້ຫົວຂຶ້ນມາ ຈະເອົາແທ້ ຂ້ອຍບໍ່ເອົາແລ້ວ ຂ້ອຍແມ່ນນີ້ ເອົາເຮືອ ເອົາເຮືອ ເອົາບຸນ ຕອນຕົວເອງເຈັບຕາຍ ມັນເອົາຢາມາຫໍ່ ແລ້ວກໍ 400,000 400,000 ຊິໄດ້ໄປສົ່ງໃຫ້ເພິ່ນ. ຖືວ່າເຮັດຊະໄດ ຖືວ່າໄມ້ນີ້ບໍ່ໄດ້ຂາຍເນາະ. ໂອ້ຍ ແນວໃດກໍ ໂອ້ ມັນຂາຍແຕ່ມັນຢ້ານເຮົາຕາຍ ຂາຍມັນວ່າຄູ່. ຖືວ່າແນວນັ້ນແຫຼະພີ່ນ້ອງເນາະ ຖືວ່າຄລິບນີ້ກໍຈະຈົບກັນພຽງສ່ຳນີ້ກ່ອນ ພີ່ນ້ອງ ບ່າວນັກກໍຈົນເມື່ອຍພີ່ນ້ອງເອີຍເນາະ. ແນວນັ້ນແຫຼະພີ່ນ້ອງເອີຍ. ເອົາໄປກິນເຂົ້າກັນພໍ່ ພໍ່.